ສະບາຍດີທ່ານຜູ້ຊົມ, ມື້ນີ້ແມ່ນວັນຈັນ ວັນທີ 2 ມີນາ 2026 ແລະ ໂລກກຳລັງຕອບສະໜອງຕໍ່ການເພີ່ມທະວີການທະຫານທີ່ສຳຄັນໃນຕາເວັນອອກກາງ. ວິກິດການຕາເວັນອອກກາງ. ຂ່າວໂລກທີ່ສຳຄັນທີ່ສຸດແມ່ນການຂັດແຍ່ງທີ່ຍັງດຳເນີນຢູ່ທີ່ກ່ຽວຂ້ອງກັບສະຫະລັດ, ອິດສະຣາເອວ ແລະ ອີຣານ, ຊຶ່ງໄດ້ເຂົ້າສູ່ມື້ທີສາມແລ້ວ. ການປະຕິບັດງານ Epic Fury. ປະທານາທິບໍດີທຣຳໄດ້ຢືນຢັນວ່າການປະຕິບັດງານທາງທະຫານຮ່ວມກັນຂະໜາດໃຫຍ່ໂດຍສະຫະລັດ ແລະ ອິດສະຣາເອວ ກຳລັງແນໃສ່ໂຄງການນິວເຄລຍ ແລະ ລູກສອນໄຟຂອງອີຣານ. ລາວຄາດຄະເນວ່າການໂຄສະນາຫາສຽງອາດຈະແກ່ຍາວເຖິງ 4-5 ອາທິດ, ເຖິງແມ່ນວ່າລາວໄດ້ເຕືອນວ່າມັນອາດຈະໃຊ້ເວລາດົນກວ່ານັ້ນ. ການເສຍຊີວິດຂອງຜູ້ນຳສູງສຸດ. ລາຍງານໄດ້ຢືນຢັນວ່າຜູ້ນຳສູງສຸດຂອງອີຣານ, ອາຍາໂຕລາ ອາລີ ຄາເມເນ ໄດ້ຖືກຂ້າຕາຍໃນການໂຈມຕີແບບແມ່ນຍຳຕໍ່ສະຖານທີ່ແຫ່ງໜຶ່ງໃນເຕເຮຣານ. ຜູ້ບາດເຈັບ ແລະ ການຍິງປືນຂອງຝ່າຍເພື່ອນມິດ. ກະຊວງປ້ອງກັນປະເທດສະຫະລັດຢືນຢັນວ່າ ທະຫານອາເມລິກາຄົນທີສີ່ໄດ້ເສຍຊີວິດໃນການສູ້ຮົບໃນມື້ນີ້. ນອກຈາກນັ້ນ, ເຮືອບິນລົບ F-15 ຂອງສະຫະລັດສາມລຳໄດ້ຖືກຍິງຕົກໂດຍຄວາມຜິດພາດໂດຍກອງປ້ອງກັນທາງອາກາດຂອງຄູເວດ, ເຖິງແມ່ນວ່າລູກເຮືອທຸກຄົນລອດຊີວິດ. ການລະບາດຂອງພາກພື້ນ. ຂໍ້ຂັດແຍ່ງໄດ້ຂະຫຍາຍອອກໄປ, ໂດຍອິດສະຣາເອວໄດ້ໂຈມຕີເປົ້າໝາຍເຮສໂບລາໃນເລບານອນ. ກາຕາລາຍງານວ່າກອງທັບອາກາດຂອງຕົນໄດ້ຍິງເຮືອບິນລົບຂອງອີຣານສອງລຳຕົກ, ເຊິ່ງເປັນຄັ້ງທຳອິດທີ່ອີຣານໄດ້ພະຍາຍາມໂຈມຕີປະເທດເພື່ອນບ້ານໃນລະຫວ່າງການຂັດແຍ່ງນີ້. ການທ່ອງທ່ຽວ ແລະ ພະລັງງານທົ່ວໂລກ. ສະໜາມບິນໃຫຍ່ໃນດູໄບ ແລະ ໂດຮາ ໄດ້ສົ່ງໂຊ ຫຼື ຈຳກັດຖ້ຽວບິນ, ຊຶ່ງນຳໄປສູ່ການລົບກວນການເດີນທາງທີ່ຮ້າຍແຮງທີ່ສຸດ ນັບຕັ້ງແຕ່ການລະບາດຂອງໂຄວິດ-19. ລາຄານ້ຳມັນ ແລະ ອາຍແກັສໄດ້ເພີ່ມຂຶ້ນທົ່ວໂລກ ຫຼັງຈາກການໂຈມຕີສະຖານທີ່ພະລັງງານໃນອ່າວ. ຫົວຂໍ້ຂ່າວສາກົນ. ການໂຈມຕີຊູດານໃຕ້. ຢ່າງນ້ອຍ 169 ຄົນ, ລວມທັງແມ່ຍິງ ແລະ ເດັກນ້ອຍ, ໄດ້ເສຍຊີວິດໃນການໂຈມຕີແບບກະທັນຫັນຂອງພວກກະບົດໃນໝູ່ບ້ານທີ່ຫ່າງໄກ. ຂໍ້ຂັດແຍ່ງລະຫວ່າງປາກີສະຖານ ແລະ ອັຟການິສຖານ. ປາກີສະຖານໄດ້ປະກາດສະພາບສົງຄາມເປີດຕໍ່ລັດຖະບານຕາລີບັນໃນອັຟການິສຖານ, ໂດຍໄດ້ເປີດການໂຈມຕີທາງອາກາດໃສ່ເມືອງໃຫຍ່ໆຂອງອັຟການິສຖານ ແລະ ຖານທັບອາກາດແບັກກຣາວ ຫຼັງຈາກການປະທະກັນຂ້າມຊາຍແດນ. ການປ່ຽນແປງດ້ານນິວເຄລຍໃນເອີຣົບ. ປະທານາທິບໍດີຝຣັ່ງ ອີມານູເອລ ມາຄຣອນ ໄດ້ປະກາດແຜນການຈະເພີ່ມຄັງອາວຸດນິວເຄລຍຂອງຝຣັ່ງ ແລະ ຂະຫຍາຍຮົ່ມນິວເຄລຍປ້ອງກັນຂອງຕົນໄປສູ່ພັນທະມິດເອີຣົບ. ຂໍ້ຕົກລົງລະຫວ່າງອິນເດຍ ແລະ ການາດາ. ທັງສອງປະເທດໄດ້ລົງນາມໃນຂໍ້ຕົກລົງພະລັງງານນິວເຄລຍທີ່ສຳຄັນ ເພື່ອສະໜອງຢູເຣນຽມໃຫ້ອິນເດຍ, ຊຶ່ງເປັນສັນຍານເຖິງການສັງເກດສາຍພົວພັນທາງການທູດຂຶ້ນໃໝ່ທີ່ສຳຄັນ. ທ່ານຜູ້ຊົມ, ຖ້າທ່ານເຫັນວ່າລາຍການນີ້ເປັນປະໂຫຍດແກ່ທ່ານ, ກະລຸນາກົດໄລ, ກົດແຊໃຫ້ດ້ວຍ ແລະ ທ່ານຈະບໍ່ພາດໃນລາຍການນີ້. ຂອບໃຈ.